ໃນວັນທີ 30 ມັງກອນ 2026, ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ຕາງໜ້າຄະນະຮັບຜິດຊອບຈັດງານຕະຫຼາດນັດເມືອງນາຊາຍທອງ ໄດ້ຖະແຫຼງຂ່າວກ່ຽວກັບຄວາມພ້ອມຈັດງານຕະຫຼາດນັດວາງສະແດງສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ ຄັ້ງທີ 29 ປະຈຳປີ 2026 ວ່າ ປັດຈຸບັນການກະກຽມງານແມ່ນສຳເລັດ 100 ສ່ວນ 100, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 16 ກຸມພາ 2026 ນີ້ ຢູ່ບ້ານແຈ້ງສະຫວ່າງ. ຈຸດປະສົງກໍເພື່ອເປັນການສືບສານການພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມພາຍໃນເມືອງໃນໄລຍະ 1 ປີຜ່ານມາ, ພ້ອມທັງເປັນການກະຕຸກຊຸກຍູ້ ແລະ ສົ່ງເສີມການຜະລິດດ້ານກະສິກຳ, ຫັດຖະກຳ, ອຸດສາຫະກຳ ແລະ ການບໍລິການຢູ່ພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ. ການຈັດງານຕະຫຼາດນັດມີຈຸດປະສົງແມ່ນເພື່ອເປັນການສືບສານ ແລະ ພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງຄວາມໃຫ້ເຫັນເຖິງຜົນງານໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 1 ປີຜ່ານມາ ທີ່ເຮົາໄດ້ເປີດກອງປະຊຸມໃຫຍ່ຄັ້ງທີ 8 ຫັ້ນ. ເປັນການກະຕຸກຊຸກຍູ້ ແລະ ສົ່ງເສີມການປະຕິບັດແຜນພັດທະນາເສດຖະກິດສັງຄົມ ສົ່ງເສີມທາງດ້ານການຜະລິດກະສິກຳ, ອຸດສາຫະກຳ ແລະ ການບໍລິການພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ, ຊຸກຍູ້ການຜະລິດສິນຄ້າຂອງປະຊາຊົນຊາວພາຍໃນເມືອງນາຊາຍທອງ ແລະ ຄອບຄົວຕົ້ນແບບການຜະລິດສິນຄ້າ ແລະ ການບໍລິການການທ່ອງທ່ຽວໃຫ້ຂະຫຍາຍຕົວກວ້າງຂວາງ, ຊຸກຍູ້ສົ່ງເສີມກ້າໝາຍໂອດອບຂອງພວກເຮົາເນາະ ແລ້ວກະໃຫ້ເພີ່ມຂຶ້ນຕາມທິດ 1 ໃນ 5 ຜະລິດຕະພັນ ແລະ ໜຶ່ງບ້ານໜຶ່ງຜະລິດຕະພັນ, ເປັນການເຕົ້າໂຮມຄວາມສາມັກຄີ, ແລກປ່ຽນບົດຮຽນຂອງຊາວກະສິກອນຢູ່ພາຍໃນເມືອງນາຊາຍທອງ ແລະ ຕ່າງເມືອງຕ່າງແຂວງ, ສ້າງຊາວກະສິກອນ, ສ້າງຫັດຖະກຳຄອບຄົວຕົ້ນແບບ ຜູ້ທຳການຜະລິດສິນຄ້າໂອດອບພາຍໃນເມືອງ ໃຫ້ມີການຂະຫຍາຍຕົວຢ່າງກວ້າງຂວາງ. ພິເສດແມ່ນເປັນການສ້າງຂະບວນການຮອບດ້ານເພື່ອຄຳນັບຮັບຕ້ອນໃຫ້ແກ່ການກະກຽມຕ້ອນຮັບການເລືອກຕັ້ງສະພາປະຊາຊົນແຫ່ງຊາດນີ້ຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຄັ້ງທີ 5 ທີ່ຈະຈັດຂຶ້ນໃນວັນທີ 22 ໃນເດືອນ 2 ນີ້ ຂອງ 2026 ນີ້ ໃຫ້ມີບັນຍາກາດຟົດຟື້ນ. ປັດຈຸບັນການກະກຽມຂອງພວກເຮົາໃນໄລຍະນີ້ ຖືວ່າພວກເຮົາໄດ້ມີຄວາມພ້ອມ ຖືວ່າ 100 ເປີເຊັນລະ ໃນການກະກຽມໃນງານເປີດງານຕະຫຼາດນັດປີນີ້. ຄາດວ່າຫ້າງຮ້ານທີ່ຈະເຂົ້າມາວາງສະແດງພາຍໃນງານຕະຫຼາດນັດພວກເຮົານີ້ ຄາດຄະເນອາດຈະເຖິງ 350 ກວ່າຫົວໜ່ວຍເນາະ. ພາຍໃນງານຈະມີການຈັດກິດຈະກຳຫຼາຍໆດ້ານ ເຊັ່ນ ການຈຳໜ່າຍທາງດ້ານອາຫານການກິນ ລັກສະນະແບບພື້ນເມືອງນັ້ນແຫຼະເນາະ ແລ້ວກະສິນຄ້າໂອດອບຂອງເຮົານີ້ ແລ້ວກະສິນຄ້າທາງດ້ານຫັດຖະກຳ ແລ້ວກະກະສິກຳ. ໃນນັ້ນຍັງມີການສະແດງສິລະປະ ແລ້ວກະກິລາ ໂດຍສະເພາະແມ່ນກິລາເປຕັງພວກນີ້ ຈະໄດ້ມີການແຂ່ງຂັນ ພ້ອມກັບກິດຈະກຳອື່ນໆ. ນອກຈາກສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳແລ້ວ, ພາຍໃນງານຍັງມີກິດຈະກຳຫຼາກຫຼາຍຢ່າງໃຫ້ໄດ້ທ່ຽວຊົມ ເປັນຕົ້ນ ການແຂ່ງຂັນກິລາເປຕັງ, ການຄົບງັນ, ມີລຳວົງ, ການສະແດງສິລະປະວັນນະຄະດີ, ກິດຈະກຳອື່ນໆ, ໂດຍສະເພາະແມ່ນບໍລິສັດ EFL ຈຳກັດ ເປັນຜູ້ສຳປະທານຈັດງານຄັ້ງນີ້. ພ້ອມນີ້ຍັງໄດ້ເຊີນຊວນປະຊາຊົນ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຜູ້ປະກອບການ, ພື້ນຖານການຜະລິດ ແລະ ຄອບຄົວຕົວແບບຢູ່ພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງເຂົ້າທ່ຽວຊົມ ແລະ ຊື້ຜະລິດຕະພັນຢູ່ພາຍໃນງານ ເພື່ອເປັນການຊຸກຍູ້ສົ່ງເສີມເສດຖະກິດໃຫ້ມີຄວາມເຂັ້ມແຂງ. ດົກລາວສຳເລັດ. ເພື່ອເປັນການຍ້ອງຍໍສັນລະເສີນ ແລະ ຍົກສູງຄຸນງາມຄວາມດີແກ່ຄະນະພະສົງທີ່ທຸ່ມເທເຫື່ອແຮງ, ເສຍສະຫຼະເວລາ ແລະ ສະຕິປັນຍາ ເຂົ້າໃນການຈັດທຳພະໄຕປິດົກລາວ ທັງພາສາບາລີ ແລະ ພາສາລາວຈົນສຳເລັດ ເປັນ ປັນຄັ້ງປະຫວັດສາດ ແລະ ຈັດງານສະຫຼອງຢ່າງຍິ່ງໃຫຍ່ ຢູ່ທີ່ເດີ່ນກົມມະລຽນພະທາດຫຼວງວຽງຈັນ ໃນລະຫວ່າງວັນທີ 26 ຫາ 31 ມັງກອນ 2026. ທີ່ສຳຄັນໄດ້ມີການສາທະຍາຍພະໄຕປິດົກຕະຫຼອດ 3 ວັນ. ຫຼັງຈາກສຳເລັດໃນວັນທີ 29 ມັງກອນ ກໍຈະໄດ້ນຳພາອອກຕົນຍາດໂຍມຮັບຟັງປາຖະກະຖາເຖິງປະຫວັດຄວາມເປັນມາຂອງອົງສຳມາສຳພຸດທະເຈົ້າກ່ອນຕັດສະຮູ້ ແລະ ການນຳມາເຊິ່ງການຮວບຮວມຫຼັກທຳຄຳສອນ, ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງຍາທ່ານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍຄະນະບໍລິຫານງານສູນກາງ, ຕະຫຼອດຮອດການນຳພັກລັດ, ອອກຕົນຍາດໂຍມເຂົ້າຮ່ວມ. ໃນພິທີ ພະອາຈານມະຫາອຸດອນ ອະນຸດຕະໂຣ ໄດ້ປາຖະກະຖາເຖິງຄວາມສຳຄັນຂອງພະໄຕປິດົກ, ເຫດຜົນຂອງການຈັດການພິມ ແລະ ບັນຫາອື່ນໆກ່ຽວກັບພະໄຕປິດົກ, ເຊິ່ງເປັນຫຼັກທຳຄຳສອນຂອງອົງພະສຳມາສຳພຸດທະເຈົ້າ ໄດ້ຕັດສະຮູ້ໄວ້ເມື່ອ 2000 ກວ່າປີກ່ອນ, ພ້ອມທັງຟັງການຖາມຕອບຈາກອອກຕົນຍາດໂຍມກ່ຽວກັບຂໍ້ສົງໄສໃນຫຼັກທຳຄຳສອນອື່ນໆ ເພື່ອໃຫ້ປຶ້ມພະໄຕປິດົກລາວທີ່ຈັດຂຶ້ນມາທັງໝົດ 45 ເຫຼັ້ມ, ທັງພາສາບາລີ ແລະ ພາສາລາວນີ້ໃຫ້ມີຄວາມຄົບຖ້ວນສົມບູນຖືກຕ້ອງທີ່ສຸດ. ຫຼັງຈາກພິທີສາທະຍາຍພະໄຕປິດົກ, ປາຖະກະຖາສຳເລັດ, ຕໍ່ມາໃນວັນທີ 30 ມັງກອນ, ຄະນະບໍລິຫານງານສູນກາງ ອພສ ພ້ອມດ້ວຍອອກຕົນຍາດໂຍມ ຈຶ່ງໄດ້ຈັດພິທີເຖລາພິເສກຫົດສົງໃຫ້ແກ່ຄະນະພະສົງທີ່ຈັດທຳປຶ້ມພະໄຕປິດົກລາວສຳເລັດຄັ້ງນີ້ຈຳນວນ 13 ອົງ, ໂດຍປະກອບມີພະມະຫາອຸດອນ ອະນຸດຕະໂຣ, ພະອາຈານມະຫາວຽງສັກ ເດດສີສະຫວັດ, ພະອາຈານມະຫາກິ ກະຕະສີໂລ, ພະອາຈານມະຫາອຸທິດ ໄຊຍະມຸນຕີ, ພະອາຈານມະຫາໂທນີ ແສງສຸລິນ, ພະອາຈານວິຈິດ ທະວີສຸກ, ພະອາຈານມະຫາຕົ້ນ ທິຕານາໂມ, ພະອາຈານໄໝໝັ້ນ ໄຊຍະວົງ, ພະອາຈານໄກ້ສິດ ແສງດາລາ, ພະອາຈານມະຫາພອນສະຫວັນ ວິຊິລະຍາໂນ, ພະອາຈານກົງໃຈ ອຸສຸໂກ, ພະອາຈານມະຫາບຸນເກີດ ຄຳມຸງຄຸນ, ພະອາຈານສົມບັດ ສຸມັງຄາໂລ, ໂດຍການເປັນປະທານນຳພາຫົດສົງໂດຍຍາທ່ານໃຫຍ່ ມະຫາເວດ ມະເສໄນ ພ້ອມຄະນະບໍລິຫານງານສູນກາງ ອພສ ແລະ ປະທານ ອພສ ແຂວງທົ່ວປະເທດ. ຝ່າຍຄາລະວາດເປັນເຈົ້າພາບຫົດສົງປະກອບມີ ແມ່ປ້ານາລີ ສີສຸລິດ ພັນລະຍາປະທານປະເທດ, ແມ່ປ້າວຽງເງິນ ໄຂຄຳພິທູນ ພັນລະຍາຮອງລັດຖະມົນຕີ, ພ້ອມດ້ວຍຄອບຄົວການນຳພັກລັດ, ພຸດທະບໍລິສັດ ແລະ ອອກຕົນຍາດໂຍມຊາວພຸດເຂົ້າຮ່ວມຢ່າງຄຶກຄື້ນ. ຂ້າພະເຈົ້າ ບຸນທະວີ ພອນທະສິນ ຮອງກົມສາສະໜາສູນກາງແນວລາວສ້າງຊາດ ໄດ້ມາຮ່ວມໃນພິທີຫົດສົງ ຫຼືວ່າເຖລາພິເສກ ພະອາຈານໃຫຍ່ຄະນະທີ່ວ່າຈັດທຳພະໄຕປິດົກເນາະ. ການຫົດສົງຄັ້ງນີ້ເຊິ່ງມີຄວາມໝາຍຄວາມສຳຄັນຫຼາຍ ເນື່ອງຈາກວ່າຄະນະສົງກໍຄືພໍ່ແມ່ຄູບາອາຈານເພິ່ນໄດ້ສ້າງ ຫຼືວ່າໄດ້ເຮັດພະໄຕປິດົກສະບັບພາສາລາວ ແລະ ພາສາບາລີເນາະ. ແທ້ຈິງໃນການເຮັດພະໄຕປິດົກນີ້ກໍເປັນວຽກໜຶ່ງທີ່ວ່າສຳຄັນຂອງອົງການພຸດທະສາສະໜາສຳພັນ ກໍຄືຊາວພຸດລາວບັນດາເຜົ່າ ໃນການກະກຽມໃນການເຮັດນີ້ ກໍບໍ່ແມ່ນວ່າຫາກໍເລີ່ມເຮັດເນາະ ການເຮັດພະໄຕປິດົກນີ້ນະ. ແທ້ຈິງກໍເຮັດເລີ່ມມາຕັ້ງແຕ່ກ່ອນປົດປ່ອຍ ແລະ ກຳລັງປົດປ່ອຍເນາະ ແຕ່ວ່າກໍບໍ່ທັນສຳເລັດ. ເພາະສະນັ້ນ ການເຮັດພະໄຕປິດົກ ຫຼືວ່າການເຖລາພິເສກໃນຄັ້ງນີ້ ກໍເປັນການສະເຫຼີມສະຫຼອງຜົນສຳເລັດຂອງການຈັດທຳພະໄຕປິດົກ ທັງພາສາບາລີ ແລະ ກໍພາສາລາວເນາະ. ນອກຈາກນັ້ນແລ້ວ ເປັນການສະເຫຼີມສະຫຼອງຜົນສຳເລັດຂອງການຈັດກອງປະຊຸມໃຫຍ່ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສຳເລັດເນາະ. ແລະ ກໍອີກເນື້ອໃນອັນໜຶ່ງ ອັນທີ່ວ່າສຳຄັນ ກໍເປັນການສະເຫຼີມສະຫຼອງເນື່ອງໃນໂອກາດສະຖາປະນາ ສປປ ລາວ ຄົບຮອບ 50 ປີ ເຊິ່ງວ່າການເຮັດພະໄຕປິດົກນີ້ເນາະ ທີ່ຈິງຄູບາອາຈານເຮົາກໍໄດ້ປະກອບສ່ວນຫຼາຍອົງແຫຼະ. ອັນທີ່ວ່າພົ້ນເດັ່ນແມ່ນຊ່ວງຫຼັງໆນີ້ລະແມ່ນພະອາຈານຢູ່ໃນຄະນະ 13 ອົງນີ້ ແມ່ນເພິ່ນໄດ້ປະກອບສ່ວນທາງດ້ານສະຕິປັນຍາ ທາງເຫື່ອແຮງຂອງເພິ່ນຫັ້ນແຫຼະ. ຖືວ່າເປັນເວລາ 10 ກວ່າປີເນາະ ຍັງສຳເລັດ. ເພາະສະນັ້ນ ການຫົດສົງໃນຄັ້ງນີ້ກໍແມ່ນມີຄວາມໝາຍຄວາມສຳຄັນ ແລະ ກໍເປັນການສົ່ງເສີມຮີດຄອງປະເພນີອັນດີງາມຂອງຊາດລາວເຮົາ ເພື່ອວ່າໃຫ້ມັນຍືນຍົງສືບຕໍ່ໄປຫັ້ນ. ແລະ ກໍເນື້ອໃນຂອງພະໄຕປິດົກເນາະ ໃນການຈັດທຳນີ້ກໍເປັນ ຈະມີອັນສະດວກແກ່ຜູ້ສົນໃຈ ຫຼືວ່າຊາວພຸດ ຫຼືວ່າປະຊາຊົນບັນດາເຜົ່າທັງພາຍໃນ ແລະ ຕ່າງປະເທດ ເພິ່ນຈະໄດ້ຄົ້ນຄວ້າເນື້ອໃນພະໄຕປິດົກດັ່ງກ່າວຫັ້ນເນາະ ກ່ຽວກັບຄຳຫຼັກທຳຄຳສອນທາງພຸດທະສາສະໜາ. ສຳລັບກົມສາສະໜາ ສູນກາງແນວລາວສ້າງຊາດ ກໍໄດ້ຊຸກຍູ້ ໄດ້ຕິດຕາມ ແລະ ກໍໄດ້ສົ່ງເສີມ ຫຼືວ່າອຳນວຍຄວາມສະດວກໃຫ້ແກ່ຄູບາອາຈານໃນການຈັດທຳພະໄຕປິດົກຄັ້ງນີ້ເນາະ ກໍຖືວ່າທາງເຮົາກໍໄດ້ປະກອບສ່ວນ. ເພາະສະນັ້ນ ໃນໂອກາດທີ່ເຖລາພິເສກ ກໍຄືການສະເຫຼີມສະຫຼອງ ກໍເປັນການຍົກຍ້ອງສັນລະເສີນແກ່ຜົນງານ ແລະ ກໍຄຸນງາມຄວາມດີຂອງຄູບາອາຈານເນາະ ໂດຍສະເພາະກໍແມ່ນຄະນະຈັດທຳພະໄຕປິດົກສະບັບພາສາລາວ ແລະ ສະບັບພາສາບາລີ ແມ່ນສຳເລັດໃນຄັ້ງນີ້. ສຳລັບການຈັດງານຄັ້ງນີ້ ແມ່ນເປັນເພື່ອການສະເຫຼີມສະຫຼອງຜົນສຳເລັດການຈັດພິມປຶ້ມພະໄຕປິດົກລາວທັງພາສາບາລີ ແລະ ພາສາລາວ 45 ເຫຼັ້ມຄົບຊຸດ, ທັງເປັນການສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດຄັ້ງທີ 9 ແລະ ທັງເປັນການລະດົມທຶນສົມທົບກໍ່ສ້າງອາຄານສຳນັກງານປະທານສົງ ສູນກາງ ອພສ ຫຼັງໃໝ່ໃຫ້ສຳເລັດຕາມກຳນົດ. ເພື່ອປະຕິບັດຕາມທິດຊີ້ນຳຂອງລັດຖະບານ, ດັ່ງນັ້ນ ມາໃນວັນທີ 28 ມັງກອນ 2026 ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມຄັ້ງປະຖົມມະລຶກຂອງຄະນະຮັບຜິດຊອບກະກຽມກອງປະຊຸມໃຫຍ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຄັ້ງທີ 8 ຂຶ້ນ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ພົວພັນຮ່ວມມືກັບຕ່າງປະເທດ, ມີຄະນະນຳກະຊວງອຸດສາຫະກຳ ແລະ ການຄ້າ, ຄະນະນຳຈາກຂະແໜງການທີ່ກ່ຽວຂ້ອງ ພ້ອມດ້ວຍກົມລັດວິສາຫະກິດ, ປະທານ, ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຄະນະທີ່ປຶກສາປັບປຸງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ກອງເລຂາເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ ແມ່ນຮັບຟັງການລາຍງານຄວາມຄືບໜ້າຕໍ່ກັບການກະກຽມກອງປະຊຸມໃຫຍ່ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ແລະ ບັນຫາທີ່ຂໍທິດຊີ້ນຳ ພາຍຫຼັງທີ່ກະຊວງອຸດສາຫະກຳ ແລະ ການຄ້າ ແລະ ສະພາການຄ້າອຸດສາຫະກຳແຫ່ງຊາດລາວ ໄດ້ປຶກສາຫາລືແຕ່ລະໜ້າວຽກຫຼາຍຮອບຜ່ານມາ, ຕາມແຈ້ງການ 1422/ຫສນຍ ລົງວັນທີ 1 ສິງຫາ 2023, ແຈ້ງການ 1342/ຫສນຍ ລົງວັນທີ 9 ກໍລະກົດ 2024, ແຈ້ງການ 751/ຫສນຍ ລົງວັນທີ 30 ເມສາ 2025 ແລະ ຕາມຂໍ້ຕົກລົງ 117/ນຍ ລົງວັນທີ 24 ກັນຍາ 2025. ໃນນີ້ກອງປະຊຸມໄດ້ລົງເລິກປຶກສາຫາລື ແລະ ຂໍທິດຊີ້ນຳ ໂດຍສະເພາະໃນສາມວຽກງານທີ່ສຳຄັນຄື ແຜນການກະກຽມກອງປະຊຸມໃຫຍ່ຄັ້ງທີ 8 ຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນແຕ່ລະດ້ານ, ຄວາມຄືບໜ້າໃນການປັບປຸງດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ສະບັບເລກທີ 237/ນຍ, ການກະກຽມກອງປະຊຸມສຳມະນາວິທະຍາສາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ການປຶກສາຫາລືໃນຄັ້ງນີ້ ນອກຈາກເປັນການທົບທວນຄືນການຈັດຕັ້ງປະຕິບັດ ແລະ ການເຄື່ອນໄຫວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃນໄລຍະ 5 ປີຜ່ານມາ, ຮັບຟັງແຜນພັດທະນາສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວໃນ 5 ປີຂ້າງໜ້າແລ້ວ, ຍັງເປັນການເປີດໂອກາດໃນການປັບປຸງ ແລະ ຍົກສູງພາລະບົດບາດຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ພົ້ນເດັ່ນ ແລະ ເຂັ້ມແຂງຂຶ້ນກວ່າເກົ່າ, ແນໃສ່ສ້າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໃຫ້ກາຍເປັນຕົວແທນແກ່ພາກທຸລະກິດໃນການເປັນຂົວຕໍ່ໃຫ້ແກ່ລັດຖະບານ ເພື່ອຜັນຂະຫຍາຍນະໂຍບາຍຂອງລັດຖະບານ ໃນການດຶງດູດການຄ້າ, ການລົງທຶນ ແລະ ເຕົ້າໂຮມຄວາມສາມັກຄີຂອງພາກທຸລະກິດ. ໃນວັນທີ 30 ມັງກອນ 2026 ຢູ່ທີ່ສະໂມສອນເມືອງໄຊທານີ ໄດ້ຈັດພິທີມອບຮັບໜ້າທີ່ປະທານສະຫະພັນກຳມະບານເມືອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໂດຍການເຂົ້າຮ່ວມຂອງທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊທານີ, ທ່ານນາງ ພູວັນ ເພັດຊົມພູ ຮອງປະທານສະຫະພັນກຳມະບານນະຄອນຫຼວງວຽງຈັນ, ມີສະມາຊິກກຳມະບານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ອານັນທິດາ ຊົງຈັກສິນ ກຳມະການປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງໄຊທານີ ໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍທ່ານ ຈັນສີ ມີລະວົງ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງໄຊທານີ ໄປປະຈຳການຢູ່ຕາແສງຊ້າງມີໄຊ ແລະ ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງທ່ານນາງ ລັກ ພະນົມວັນ ບົວລະພາ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງໄຊທານີ ໃນ ໃນພິທີຍັງໄດ້ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງປະທານສະຫະພັນກຳມະບານເມືອງຜູ້ເກົ່າ ແລະ ຜູ້ໃໝ່. ໂອກາດນີ້ ສະຫາຍ ວຽງຄຳ ສີຫາໂຄດ ໄດ້ມີຄຳເຫັນໂອ້ລົມວ່າ ການປັບປຸງ ແລະ ຍົກຍ້າຍໜ້າທີ່ໃນຄັ້ງນີ້ ແມ່ນອີງໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່ ເພື່ອປັບປຸງວຽກງານໃຫ້ດີຂຶ້ນກວ່າເກົ່າ, ເຊິ່ງທ່ານທີ່ຖືກແຕ່ງຕັ້ງໃໝ່ຕ້ອງຝຶກຝົນຫຼໍ່ຫຼອມຕົນເອງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເປັນແບບຢ່າງໃຫ້ແກ່ມະຫາຊົນ, ນຳພາການຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ໃນພິທີຄັ້ງນີ້ຍັງໄດ້ຮັບຟັງການປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ 1956 ຫາວັນທີ 1 ກຸມພາ 2026 ເປັນຕົ້ນມູນເຊື້ອແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວ, ທາດແທ້ຂອງຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານ ແລະ ປະຊາຊົນລາວບັນດາເຜົ່າ, ປະຫວັດແຫ່ງການກຳເນີດຂອງສະຫະພັນກຳມະບານລາວ ນັບແຕ່ການສ້າງຕັ້ງ ແລະ ຂະບວນການແຂ່ງຂັນຂອງກຳມະບານ ຕິດພັນກັບຂະບວນການຮັກຊາດ ແລະ ພັດທະນາການປົກປ້ອງ. ພິທີມອບຮັບໜ້າທີ່ລະຫວ່າງຫົວໜ້າພະແນກການເງິນນະຄອນຫຼວງວຽງຈັນຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 29 ມັງກອນ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ມີກຳມະການພັກ, ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພະນັກງານວິຊາການຫຼັກແຫຼ່ງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານການນຳພາຊີ້ນຳ ຈັດຕັ້ງປະຕິບັດວຽກງານການເງິນໃນໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນຜົນງານຜົນສຳເລັດຫຼາຍດ້ານ, ພິເສດສາມາດແກ້ໄຂໜີ້ສິນຄົງຄ້າງໄດ້ຈຳນວນໜຶ່ງ, ພ້ອມທັງເຮັດໃຫ້ວຽກງານໃນຂົງເຂດການເງິນ ມີການປະສານງານກັນຢ່າງກົມກ່ຽວ, ມີຜົນສຳເລັດບັ້ນຕິດຕາມສຳຫຼວດວຽກງານພົນລະເມືອງ ແລະ ອື່ນໆ. ຈາກນັ້ນ, ຄະນະຈັດຕັ້ງນະຄອນຫຼວງວຽງຈັນກໍໄດ້ຂຶ້ນຜ່ານຂໍ້ຕົກລົງຈຳນວນສາມສະບັບຄື: ໜຶ່ງ, ຂໍ້ຕົກລົງຍົກຍ້າຍທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ໄປຮັບໜ້າທີ່ໃໝ່ ເປັນເລຂາຄະນະບໍລິຫານງານພັກເມືອງໄຊເສດຖາ. ສອງ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ, ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ເປັນຫົວໜ້າພະແນກການເງິນນະຄອນຫຼວງວຽງຈັນ. ສາມ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ, ເຊິ່ງໄດ້ແຕ່ງຕັ້ງສະຫາຍ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ ເປັນເລຂາຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ. ໃນພິທີຍັງໄດ້ມອບຂໍ້ຕົກລົງໃຫ້ຜູ້ທີ່ໄດ້ຮັບຕຳແໜ່ງໃໝ່ ແລະ ໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກການເງິນນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນຜູ້ໃໝ່. ໃນຕອນທ້າຍພິທີ ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ມີຄຳເຫັນໂອ້ລົມໃຫ້ທິດຊີ້ນຳຕໍ່ຫົວໜ້າພະແນກການເງິນຜູ້ໃໝ່ ແລະ ຂະແໜງການທີ່ເຂົ້າຮ່ວມ ຈົ່ງເປັນເຈົ້າການໃນການສືບຕໍ່ນຳພາຊີ້ນຳຈັດຕັ້ງປະຕິບັດບັນດາມະຕິຄຳສັ່ງ ແລະ ນິຕິກຳຕ່າງໆ ທີ່ຂັ້ນເທິງວາງອອກ ເພື່ອຜັນຂະຫຍາຍໃຫ້ສຳເລັດຕາມຄາດໝາຍ, ພ້ອມທັງເນັ້ນໃຫ້ເອົາໃຈໃສ່ຄື ໜຶ່ງ, ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນໃຫ້ມີຄວາມຈົງຮັກພັກດີ, ມີຈັນຍາບັນ, ມີຄວາມອົດທົນເສຍສະຫຼະ ແລະ ປະຕິບັດວິໄນການເງິນຢ່າງເຄັ່ງຄັດ, ຍົກສູງສະຕິຄວາມຮັບຜິດຊອບໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ຖືເອົາຜົນປະໂຫຍດລວມເປັນກົກ ເພື່ອລຶບລ້າງປາກົດການຫຍໍ້ທໍ້ໃຫ້ຂາດໂຕ. ສອງ, ປັບປຸງແບບແຜນວິທີເຮັດວຽກ, ຖືຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ ແລະ ມອບໝາຍໃຫ້ບຸກຄົນຮັບຜິດຊອບ, ມີການສ້າງແຜນການ, ມີການສະຫຼຸບລາຍງານການຈັດຕັ້ງປະຕິບັດວຽກງານ, ມີການກວດກາປະເມີນຜົນໄດ້ຜົນເສຍ ແລະ ມີການຖອດຖອນບົດຮຽນເປັນແຕ່ລະໄລຍະ. ສາມ, ສືບຕໍ່ເຕົ້າໂຮມຄວາມສາມັກຄີຂອງພະນັກງານລັດຖະກອນພາຍໃນໃຫ້ມີຄວາມໜັກແໜ້ນກວ່າເກົ່າ ຕາມຫຼັກການຂອງພັກ. ສີ່, ຄົ້ນຄວ້າວິໄຈຂະຫຍາຍຖານລາຍຮັບ ແລະ ຂຸດຄົ້ນທ່າແຮງ ແລະ ຄວາມສາມາດບົ່ມຊ້ອນໃຫ້ສາມາດນຳໃຊ້ໄດ້ເປັນແບບຍືນຍົງ, ສືບຕໍ່ຫັນເປັນທັນສະໄໝໃນການຄຸ້ມຄອງລາຍຮັບງົບປະມານ, ຊຸກຍູ້ຫົວໜ່ວຍທຸລະກິດຜະລິດກະສິກຳເປັນສິນຄ້າ ເພື່ອຊົມໃຊ້ພາຍໃນໃຫ້ຫຼາຍຂຶ້ນ, ສາມາດທົດແທນການນຳເຂົ້າເທື່ອລະກ້າວ, ສຸມໃສ່ການສົ່ງອອກ ແລະ ເພີ່ມທະວີມາດຕະການປະຢັດຕ້ານການຟຸມເຟືອຍ. ຫ້າ, ສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ສະນັ້ນໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດ ເປັນຕົ້ນແມ່ນ ຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຮັບຮອງ ແລະ ແບ່ງຄວາມຮັບຜິດຊອບຈັດຕັ້ງປະຕິບັດແຜນຜັນຂະຫຍາຍວາລະແຫ່ງຊາດຂອງນະຄອນຫຼວງວຽງຈັນ ທີ່ຕິດພັນກັບພະແນກການເງິນນະຄອນຫຼວງວຽງຈັນ 21 ໜ້າວຽກ ໃຫ້ບັນລຸຕາມລະດັບຄາດໝາຍ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ທີ່ຫ້ອງປະຊຸມຂອງຕົນ, ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ໃຫ້ກຽດເປັນປະທານຮ່ວມ ແລະ ປາຖະກະຖາຂອງພັນເອກ ຄຳສາຍ ມົນດວງສິງ ເລຂາຄະນະພັກ, ຫົວໜ້າການເມືອງ ກອງພັນໃຫຍ່ທະຫານຮາບ ຍານເກາະ 11. ມີບັນດາຄະນະພັກຮາກຖານ, ສະມາຊິກພັກ, ພະນັກງານຫຼັກແຫຼ່ງພາຍໃນກະຊວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພັນເອກ ຄຳສາຍ ມົນດວງສິງ ໄດ້ເລົ່າຫວນຄືນເຖິງປະຫວັດການກຳເນີດ, ຜົນງານໄຊຊະນະ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະ, ໂດຍສະເພາະໄລຍະດຳເນີນການປະຕິວັດຕໍ່ສູ້ປົດປ່ອຍຊາດ, ໄລຍະປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງກອງທັບປົດປ່ອຍປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງພຽງສາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນທ່ານ ໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ໂດຍແມ່ນທ່ານ ເພັດສະວົງ ເປັນຫົວໜ້າການທະຫານ, ທ່ານ ສີສະຫວາດ ແກ້ວບຸນພັນ ເປັນຫົວໜ້າການເມືອງ ແລະ ທ່ານ ຄຳມູນ ເປັນຮອງຜູ້ບັນຊາການ. ໃນມື້ດຽວກັນນັ້ນ, ໂດຍພາຍໃຕ້ການນຳພາອັນແທດເຖິງຂອງພັກຄອມມູນິດອິນດູຈີນປະຈຳແຄວ້ນລາວ ໄດ້ຈັດຕັ້ງກອງປະຊຸມ ໂດຍເອົາສະຖານທີ່ກອງລາຊະວົງເປັນບ່ອນປະຊຸມ ແລະ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຢ່າງເປັນທາງການ, ໂດຍແມ່ນປະທານ ໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ. ຖັດຈາກນັ້ນມາກໍໄດ້ປະກາດຮັບຮອງເອົາບັນດາກອງເອກະລາດອື່ນໆ ເຊັ່ນ ກອງໄຊຈັກກະພັດ, ກອງຟ້າງຸ່ມ, ກອງປັດໄຈ ແລະ ກອງໄຊເສດຖາ ໂຮມເຂົ້າເປັນກອງທັບອິດສະຫຼະລາວ. ນັບແຕ່ນັ້ນມາ, ວັນທີ 20 ມັງກອນ ປີ 1949 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ. ກອງທັບປະຊາຊົນລາວໄດ້ຜ່ານຜ່າຄວາມຫຍຸ້ງຍາກໃນການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ ພາຍໃຕ້ການນຳພາອັນປີຊາສາມາດ ແລະ ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນປະຕິວັດລາວໄດ້ຜ່ານຜ່າອຸປະສັກນານາປະການ ທີ່ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງໃນພາລະກິດການຕໍ່ສູ້ປົດປ່ອຍຊາດ, ເຮັດສຳເລັດພາລະກິດການປະຕິວັດຊາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ. ຕະຫຼອດໄລຍະເວລາແຫ່ງການກຳເນີດ, ສູ້ຮົບມີໄຊ, ເຕີບໃຫຍ່ຂະຫຍາຍຕົວ 77 ປີຜ່ານມາ, ກອງທັບພວກເຮົາໄດ້ເຮັດສຳເລັດພາລະກິດອັນຍິ່ງໃຫຍ່ ແລະ ໄດ້ສ້າງຜົນງານດີເດັ່ນ ແລະ ວີລະກຳອັນລ້ຳເລີດ ໄວ້ໃນໜ້າປະຫວັດສາດຂອງຊາດຢ່າງສົມກຽດ. ກອງທັບຍາມໃດກໍນຳໜ້າທຸກວຽກງານ, ເດັດດ່ຽວຜ່ານຜ່າອຸປະສັກ, ເຮັດສຳເລັດໜ້າທີ່, ສົມແລ້ວເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ ແລະ ເປັນກອງທັບວີລະຊົນຂອງຊາດລາວ. ຈາກນັ້ນກໍໄດ້ມອບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກັບສະມາຊິກພັກ, ພະນັກງານບຳນານ, ຜູ້ທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນວຽກງານ. ເຈົ້າ ທ່ານຜູ້ຊົມ, ຕໍ່ຈາກວຽກງານດັ່ງກ່າວ ມາຕິດຕາມກັນຕໍ່ທີ່ໃນໄລຍະ 5 ປີ ລວມຍອດຜະລິດຕະພັນພາຍໃນ GDP ເຕີບໂຕ 4.24 ສ່ວນຮ້ອຍ, ສາມາດເກັບປະຕິບັດໄດ້ 251,910 ຕື້ກີບ ຫຼື ເທົ່າກັບ 140 ສ່ວນຮ້ອຍຂອງແຜນການ, ເທົ່າກັບ 18.43 ສ່ວນຮ້ອຍຂອງ GDP. ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ ໄດ້ລາຍງານຜ່ານມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ປະຈຳປີ 2025, ການດັດແກ້ງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ໃຫ້ຮູ້ວ່າ ການເຕີບໂຕຂອງເສດຖະກິດໃນໄລຍະ 5 ປີຜ່ານມາ 2021 ຫາ 2025 ລວມຍອດຜະລິດຕະພັນພາຍໃນ GDP ເຕີບໂຕ 4.24 ສ່ວນຮ້ອຍ, ໃນນັ້ນຂະແໜງກະສິກຳຂະຫຍາຍຕົວ 2.9 ສ່ວນຮ້ອຍ, ກວມເອົາ 19.4 ສ່ວນຮ້ອຍຂອງ GDP, ຂະແໜງອຸດສາຫະກຳຂະຫຍາຍຕົວ 4.7 ສ່ວນຮ້ອຍ, ກວມເອົາ 32.5 ສ່ວນຮ້ອຍຂອງ GDP. ສຳລັບປີ 2025 ຄາດວ່າຈະເຕີບໂຕໃນລະດັບ 4.8 ສ່ວນຮ້ອຍ. ບາງຂະແໜງການຈະສາມາດປະຕິບັດໄດ້ຕາມຄາດໝາຍ ເປັນຕົ້ນ ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ ໃນໄລຍະ 5 ປີ 2021 ຫາ 2025, ລາຍຮັບປະຕິບັດໄດ້ 251,910 ຕື້ກີບ, ເທົ່າກັບ 140 76% ຂອງແຜນການ ຫຼື ເທົ່າກັບ 18.43% ຂອງ GDP, ລາຍຈ່າຍປະຕິບັດໄດ້ 243,725 ຕື້ກີບ ເທົ່າກັບ 128% ຂອງແຜນການ ເທົ່າກັບ 17.83% ຂອງ GDP. ສຳລັບປີ 2025 ຄາດຄະເນລາຍຮັບໝົດປີ ຈະປະຕິບັດໄດ້ປະມານ 79,307 ຕື້ກີບ ເທົ່າກັບ 114%, ເກີນແຜນປະມານ 9,507 ຕື້ກີບ. ຄາດຄະເນລາຍຈ່າຍໝົດປີຈະປະຕິບັດໄດ້ຕາມແຜນທີ່ສະພາແຫ່ງຊາດຮັບຮອງ, ເຊິ່ງການປະຕິບັດແຜນດຸນດ່ຽງງົບປະມານ 5 ປີ ປະຕິບັດໄດ້ເກີນດຸນ 1.4% ຂອງ GDP. ໃນໄລຍະ 5 ປີ ສາມາດລະດົມທຶນໄດ້ທັງໝົດ 387,372 ຕື້ກີບ ເທົ່າກັບ 28.69% ຂອງ GDP. ໃນນີ້ການລົງທຶນຈາກງົບປະມານພາຍໃນປະຕິບັດໄດ້ 22,080 ຕື້ກີບ, ການຊ່ວຍເຫຼືອໂຄງການເພື່ອການພັດທະນາ ປະຕິບັດໄດ້ 54,493 ຕື້ກີບ, ການລົງທຶນຈາກເອກະຊົນພາຍໃນ ແລະ ຕ່າງປະເທດປະຕິບັດໄດ້ 266,494 ຕື້ກີບ, ການລົງທຶນຈາກແຫຼ່ງອື່ນໆ, ການລົງທຶນຈາກຊຸມຊົນປະຕິບັດໄດ້ 44,305 ຕື້ກີບ ຂອງທຶນທັງໝົດສຳລັບປີ 2025. ສະເພາະ 10 ເດືອນສາມາດລະດົມທຶນ 51,807.53 ຕື້ກີບ ເທົ່າກັບ 72% ຂອງ GDP. ໃນນີ້ການລົງທຶນຈາກງົບປະມານພາຍໃນປະຕິບັດໄດ້ 3,924.5 ຕື້ກີບ ຂອງແຜນການປີ, ການລົງທຶນຈາກ ODA ປະຕິບັດໄດ້ 7,092 ຕື້ກີບ ຂອງແຜນການປີ, ການລົງທຶນຈາກເອກະຊົນພາຍໃນ ແລະ ຕ່າງປະເທດປະຕິບັດໄດ້ 5,183.66 ລ້ານໂດລາສະຫະລັດ, ມີທ່າອ່ຽງເພີ່ມຂຶ້ນ. ການລົງທຶນຈາກແຫຼ່ງອື່ນໆ, ການລົງທຶນຈາກຊຸມຊົນປະຕິບັດໄດ້ 2,705 ຕື້ກີບ ຂອງທຶນທັງໝົດ. ນອກຈາກນັ້ນ, ການປະຕິບັດແຜນເງິນຕາ ແລະ ການຄ້າຕ່າງປະເທດກໍສາມາດບັນລຸຕາມຕົວເລກທີ່ສະພາຮັບຮອງ. ການຜະລິດພືດສະບຽງອາຫານປະຕິບັດໄດ້ 2.41 ລ້ານກວ່າໂຕນຕໍ່ປີ. ການຜະລິດພືດເປັນສິນຄ້າສະເລ່ຍໄດ້ 9.57 ລ້ານກວ່າໂຕນຕໍ່ປີ. ການສົ່ງອອກຜົນຜະລິດກະສິກຳໄດ້ 7,890 ລ້ານໂດລາ, ສະເລ່ຍເທົ່າກັບ 1,578 ລ້ານໂດລາຕໍ່ປີ. ສຳລັບປີ 2025 ການຜະລິດພືດຜັກໄດ້ 12.37 ລ້ານໂຕນ, ແຜນການ 9.5 ລ້ານໂຕນ. ການສົ່ງອອກຜົນຜະລິດກະສິກຳປະຕິບັດໄດ້ 1,507 ລ້ານໂດລາ, ມະຕິສະພາຮັບຮອງ 1,500 ລ້ານໂດລາ. ອຸດສາຫະກຳພະລັງງານໄຟຟ້າໄດ້ 262,848 ຕື້ກີບ. ການສົ່ງອອກກະແສໄຟຟ້າໄປຕ່າງປະເທດປະຕິບັດໄດ້ 195,600 ລ້ານກິໂລວັດໂມງ. ອຸດສາຫະກຳບໍ່ແຮ່ ການຜະລິດແຮ່ທາດລວມປະຕິບັດໄດ້ 179,755 ຕື້ກີບ. ການຈຳໜ່າຍແຮ່ທາດທັງພາຍໃນ ແລະ ຕ່າງປະເທດປະຕິບັດໄດ້ 13,447 ລ້ານໂດລາ. ອຸດສາຫະກຳປຸງແຕ່ງປະຕິບັດໄດ້ 77,346 ຕື້ກີບ. ການຄ້າພາຍໃນ, ມູນຄ່າຈະລາຈອນສິນຄ້າ, ມູນຄ່າຂາຍຍົກຂາຍຍ່ອຍ, ບໍລິການສ້ອມແປງປະຕິບັດໄດ້ 410,269 ຕື້ກີບ. ກອງປະຊຸມໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເປັນປະທານຂອງສະຫາຍ ອິນປອງ ທຸມມາ ເລຂາຄະນະບໍລິຫານງານພັກເມືອງສີໂຄດຕະບອງ, ເປັນກຽດເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະພັກ ຮອງເຈົ້າຄອງນະຄອນຫຼວງວຽງຈັນ. ສະຫາຍ ອິນປອງ ທຸມມາ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານບົດສະຫຼຸບ ນຳພາການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2025 ແລະ ແຜນວຽກງານຈຸດສຸມປີ 2026 ເຊິ່ງສະແດງໃຫ້ເຫັນຜົນງານໃນຫຼາຍດ້ານໃນຕະຫຼອດ 1 ປີຜ່ານມາ, ເປັນຕົ້ນການນຳພາວຽກງານການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ການຈັດຕັ້ງບ້ານແຕ່ລະຂັ້ນ, ຕະຫຼອດຮອດປະຊາຊົນພາຍໃນເມືອງ ມີແນວຄິດອຸ່ນອຽງທຸ່ນທ່ຽງຕໍ່ການນຳພາຂອງພັກ, ເອົາໃຈໃສ່ປະຕິບັດວຽກງານຂອງຕົນມີຜົນສຳເລັດເປັນຢ່າງສູງ, ປະຊາຊົນມີຄວາມຕື່ນຕົວປະຕິບັດລະບຽບກົດໝາຍ ແລະ ເສຍສະຫຼະປະກອບສ່ວນເຂົ້າໃນການປົກປັກຮັກສາ, ສ້າງສາພັດທະນາຢ່າງເປັນຂະບວນການຟົດຟື້ນ. ຄະນະພັກແຕ່ລະຂັ້ນຍັງໄດ້ເອົາໃຈໃສ່ໃນການປັບປຸງລະບົບການເມືອງປະຊາທິປະໄຕຢູ່ພາຍໃນຄະນະພັກຂອງຕົນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ກໍ່ສ້າງ ແລະ ປັບປຸງຂະຫຍາຍພັກໃຫ້ມີປະລິມານ ແລະ ຄຸນນະພາບ, ເຊິ່ງອົງຄະນະພັກເມືອງສີໂຄດຕະບອງມີໜ່ວຍພັກຮາກຖານທັງໝົດ 116 ໜ່ວຍ. ໃນນີ້ມີສາມຄະນະພັກຮາກຖານ, ມີສະມາຊິກພັກທັງໝົດ 2,468 ສະຫາຍ. ປີ 2025 ສາມາດຂະຫຍາຍມະຫາຊົນກ້າວໜ້າເຂົ້າເປັນສະມາຊິກພັກໄດ້ 43 ສະຫາຍ, ສາມາດຕີລາຄາຈັດໜ່ວຍພັກປະເພດແຂງໄດ້ 106 ໜ່ວຍພັກ. ສຳລັບວຽກງານກໍ່ສ້າງຮາກຖານກໍໄດ້ຮັບການປັບປຸງຢ່າງຕັ້ງໜ້າ ແລະ ມີຄວາມໜັກແໜ້ນເຂັ້ມແຂງ, ສາມາດເປັນເຈົ້າການນຳພາປະຊາຊົນຊັ້ນຕ່າງໆ ຈັດຕັ້ງປະຕິບັດວຽກງານຮອບດ້ານໄດ້ເປັນຢ່າງດີ. ໄດ້ມີການຕິດຕາມເກັບກຳຂໍ້ມູນສະພາບກົດການຫຍໍ້ທໍ້, ເຊິ່ງພາຍໃນເມືອງມີທັງໝົດ 125 ເລື່ອງ, ແກ້ໄຂໄດ້ 118 ເລື່ອງ ແລະ ສືບຕໍ່ແກ້ໄຂອີກຫ້າເລື່ອງ. ພ້ອມດຽວກັນນີ້, ອົງຄະນະພັກເມືອງຍັງໄດ້ເອົາໃຈໃສ່ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງເປັນປົກກະຕິ, ສາມາດປະກາດຄອບຄົວປ້ອງກັນຊາດເຂັ້ມແຂງໄດ້ຫ້າບ້ານ, ສ້າງແຜນກອບກູ້ໄພພິບັດ, ກຽມພ້ອມຊ່ວຍເຫຼືອຫາກມີສະພາບການຕ່າງໆເກີດຂຶ້ນ, ຈັດຕັ້ງກຳລັງປະສານສົມທົບກັບອົງການປົກຄອງເມືອງ ແລະ ອຳນາດປົກຄອງບ້ານ, ລົງກວດກາ ແລະ ມອດໄຟໄໝ້ລາມປ່າຢູ່ເຂດປ່າສະຫງວນ, ຈັດຕັ້ງກຳລັງປ້ອງກັນເວນຍາມໃນວັນສຳຄັນຂອງພັກຂອງຊາດ, ຈັດຕັ້ງກຳລັງອອກກວດກາລາດຕະເວນລຽບຕາມຊາຍແດນແມ່ນ້ຳຂອງ ແລະ ຈຸດຫຼໍ່ແຫຼມຕ່າງໆ. ນອກນີ້ຍັງໄດ້ເອົາໃຈໃສ່ແກ້ໄຂສະພາບປາກົດການຫຍໍ້ທໍ້ຕ່າງໆ ແລະ ສະພາບຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມ, ເຊິ່ງເກີດຂຶ້ນ 126 ເລື່ອງ, ໃນນີ້ລັກຊັບ 92 ເລື່ອງ, ປຸ້ນຊັບ 13 ເລື່ອງ, ຊິງຊັບ 14 ເລື່ອງ, ສາມາດແກ້ໄຂໄດ້ແລ້ວ 169 ເລື່ອງ, ເກັບກູ້ຄືນຂອງກາງໄດ້ຈຳນວນຫຼາຍ. ນອກນັ້ນຍັງໄດ້ເອົາໃຈໃສ່ວຽກງານສະກັດກັ້ນ ແລະ ປາບປາມຢາເສບຕິດ, ນຳພາເອົາໃຈໃສ່ວຽກງານເສດຖະກິດ, ສາມາດເກັບລາຍຮັບເຂົ້າງົບປະມານໄດ້ເພີ່ມຂຶ້ນເມື່ອທຽບໃສ່ປີຜ່ານມາ ຫຼາຍກວ່າ 125 ສ່ວນຮ້ອຍ, ເກີນແຜນເທົ່າກັບ 128 ສ່ວນຮ້ອຍ ແລະ ວຽກງານອື່ນໆສຳເລັດໄດ້ຕາມລະດັບຄາດໝາຍ. ສ່ວນແຜນທິດທາງໃນຕໍ່ໜ້າ ຈະໄດ້ສືບຕໍ່ສູ້ຊົນນຳພາທຸກວຽກງານ ແລະ ແກ້ໄຂວຽກງານ ປະເທດ. ພິທີໄດ້ຈັດຂຶ້ນໃນວັນທີ 30 ມັງກອນ 2026 ທີ່ຫ້ອງວ່າການກະຊວງປ້ອງກັນປະເທດ, ໂດຍການເປັນປະທານຂອງພົນເອກ ວິໄລ ຫຼ້າຄຳຟອງ, ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີບັນດາຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກ, ກຳມາທິການ ປກສ, ປກຊ, ສະພາແຫ່ງຊາດ ແລະ ບັນດາສະຫາຍການນຳກະຊວງ, ຄະນະກົມໃຫຍ່, ຫ້ອງວ່າການກະຊວງ ພ້ອມດ້ວຍກົມກອງອ້ອມຂ້າງເຂົ້າຮ່ວມ. ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການເລື່ອນຊັ້ນນາຍທະຫານຊັ້ນພົນໂທຂຶ້ນຊັ້ນພົນເອກ, ໂດຍອີງຕາມມາດຕາ 68 ຂໍ້ 6 ລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025, ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ 2018, ຄຳສະເໜີຂອງນາຍົກລັດຖະມົນຕີສະບັບເລກທີ 006/ນຍ ລົງວັນທີ 19 ມັງກອນ 2026, ປະທານປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ອອກລັດຖະດຳລັດ ມາດຕາ 1 ຕົກລົງເລື່ອນຊັ້ນພົນໂທ ຄຳລຽງ ອຸທາໄກສອນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງປ້ອງກັນປະເທດ ຂຶ້ນຊັ້ນພົນເອກ. ພ້ອມນັ້ນຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ໂດຍອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ. ການຕົກລົງໃນກອງປະຊຸມຄະນະເລຂາທິການສູນກາງພັກໃນວັນທີ 19 ທັນວາ 2025, ການຕົກລົງເຫັນດີຈາກບັນດາສະຫາຍກຳມະການກົມການເມືອງສູນກາງພັກ. ນາຍົກລັດຖະມົນຕີອອກດຳລັດມາດຕາ 1 ຕົກລົງແຕ່ງຕັ້ງພົນຕີ ກົງທອງ ສຸຂະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ ເປັນຮອງລັດຖະມົນຕີກະຊວງປ້ອງກັນປະເທດ. ໂອກາດນີ້ ພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ບັນດາການນຳກະຊວງປ້ອງກັນປະເທດຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ການນຳກະຊວງຜູ້ທີ່ໄດ້ຮັບການເລື່ອນຊັ້ນໃໝ່, ໄດ້ຮັບການແຕ່ງຕັ້ງໃໝ່ ກໍຄືພະນັກງານຂັ້ນສູງທົ່ວກອງທັບ, ສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ເປັນເຈົ້າການຊີ້ນຳບັນຊາວຽກງານຂອງຕົນກໍຄືຂອງກອງທັບ, ເອົາໃຈໃສ່ກໍ່ສ້າງພັກໃຫ້ມີວິທະຍາສາດທີ່ທັນສະໄໝ, ຕາມທິດກໍຄືຄຸນນະພາບເປັນກົກ, ແນໃສ່ໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ປັບປຸງລະບຽບແບບແຜນວິທີການເຮັດວຽກ, ສືບຕໍ່ເປັນຫຼັກແຫຼ່ງໃນການຊີ້ນຳນຳພາ, ຫັນລົງກໍ່ສ້າງຮາກຖານການເມືອງໃຫ້ມີຄວາມສະຫງົບ, ການປະຕິບັດວຽກງານປະສານສົມທົບເຊິ່ງກັນແລະກັນ, ຍົກສູງຄວາມສາມັກຄີພາຍໃນ, ເພື່ອນມິດຮ່ວມຍຸດທະສາດໃຫ້ແນບແໜ້ນ, ສອດຄ່ອງ, ປະຊາທິປະໄຕເປັນເອກະພາບໃນ ນການຈັດຕັ້ງປະຕິບັດວຽກງານ, ສືບຕໍ່ນຳພາຊີ້ນຳກອງທັບປະຊາຊົນລາວ ໃຫ້ນັບມື້ເຂັ້ມແຂງ, ກ້າວໜ້າ, ທັນສະໄໝ, ສາມາດຕອບສະໜອງກັບໜ້າທີ່